ແຫຼະ ແມ່ນແຫຼະ. ຖືວ່າລູກຢູ່ໃສ? ເຮືອນຍ່າ. ເຮືອນຍ່າ. ໂດຍ. ເຮືອນ ຍ່າ ຜູ້ຍິງ. ໂດຍ. ເອີຍເນາະ ເອົາ ດີໃຈນຳເດີ. ຜູ້ຍິງບໍ່? ໂດຍ ແມ່ຍິງ. ຊື່ຈັ່ງໃດບັດນີ້? ລຳໄຍ. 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 ໂດຍ. ເອົາ ນ້ອງຕຸກ ນ້ອງຕຸກ ນ້ອງລຳໄຍ. ເປັນຈັ່ງໃດຊະໂຕນີ້ ຮ່າງກາຍນ້ອງຕອນນີ້ເດ້? ບໍ່ໄດ້ເປັນຫຍັງ. ດີຂຶ້ນແລ້ວ. ໂດຍ. ດີແລ້ວຊັ້ນເນາະ. ແຕ່ກີ້ນີ້ເປັນຈັ່ງໃດ? ແຕ່ກີ້ນະ ຂາດເລືອດບໍ່ແຕ່ກີ້ນະ? ເລືອດຈາງ. ແຕ່ກີ້ຫັ້ນໃດ? ໂດຍ. ນັ້ນແຫຼະຊັ້ນ ອັນນີ້ກໍຜູ້ໃຫຍ່ເພິ່ນເນາະ ເພິ່ນເຫັນ ໂດຍ ຄລິບແລ້ວ ໂອ້ຍ ວ່າຊັ້ນ ນ້ອງຕຸກເອີຍ ດີຕົນແດ່ຜູ້ນີ້. ຈັກມື້ແລ້ວນ້ອງຕຸກເກີດລູກເນາະ? ລອງຖາມ. 10 ມື້ແລ້ວ. 10 ມື້ແລ້ວ. ໂດຍ. ຄອດລູກ 10 ມື້ແລ້ວ. ຄອດມື້ໄດ້ 10 ມື້. ໂດຍ. ຢູ່ໄພຈັກມື້ຊະ? ຫ້າ. ຫ້າມື້. ໂດຍ. ຄືຢູ່ໜ້ອຍແທ້ເນາະ ເບິດແຂງແຮງແລ້ວເຂົາກໍເຊົາຊິບໍ່? ແມ່ນ. ປົກກະຕິຕ້ອງ 10 ປາຍມື້ພຸ້ນ. 11 ມື້ພຸ້ນແຫຼະ. 45 ຍິ່ງດົນຍິ່ງດີ. ຍິ່ງດົນຍິ່ງດີ ເປັນເດືອນໜຶ່ງນັ້ນແຫຼະ ເນາະ ບໍ່ຄຳ. ບໍ່ຈິດລືມແຫຼະ. 11 ມື້ປາຍມື້ພຸ້ນແຫຼະ. ຫ້າມື້ເນາະ. ໄດ້ແຕ່ຊີ້ນປາຂາວ. ໂດຍ. ຄືທາງລູກນີ້ ອ້າຍຂໍອະນຸຍາດຖາມເນາະ ຄືທາງລູກນີ້ກິນຫຍັງເກາະ ກິນນົມແມ່ບໍ່ ຄືກິນນົມລູກ ກິນນົມກ່ອງຫັ້ນນະ ບໍ່ຜິດ. ຄັກກະດີ ໃຈດີເນາະ. ກິນນົມແມ່ ຫຼືກິນນົມລູກ? ບໍ່ຜິດ ບໍ່ຜິດ ກິນນົມແມ່ ຫຼືກິນນົມກ່ອງຫັ້ນນະ. ກິນນົມແມ່. ກິນນົມແມ່. ໄປ. ໂດຍ. ກະຢູ່ເນາະ ເຮົາກະຈັ່ງບໍ່ໄດ້ຄ່ອຍໄດ້ຊື້ອັນ ແມ່ນ ນົມຫັ້ນນະ. ແຕ່ວ່າ ກິນນົມແມ່ ລູກລາວບໍ່ໄດ້ກິນຕອນເວັນເດ້. ດີແລ້ວ ດີແລ້ວ ບໍ່ໄດ້ຊື້ ໂອ້ຍ ຄຳວ່າ ກາງເວັນນີ້ແມ່ນຍ່າເອົາ. ແມ່ນ. ກາງຄືນເລີຍແມ່ນເຈົ້າຂອງເອົານີ້. ຄຳກິນນົມອັນນ່າຊົງນີ້ ໂອ້ ເນາະ. ຫາກດີສຸດນີ້ຄືກິນນົມແມ່ເດ້. ແມ່ນ. ແມ່ນ. ໝໍເພິ່ນ ກະເປັນເງິນຂອງທາງປ້າມ້າເນາະ ກັບອັນນ່າ ແມ່ຫ້າ ແມ່ຫ້າເດີ. ໂດຍ. ເປັນເງິນ 2 ລ້ານເນາະ 2 ລ້ານເດີ ເດີ ໂດຍ ໂຕນີ້ ໂອເຄ ສ່ວນປາຍມັນບໍ່ຈິດຊື້ເຄື່ອງຂອງນີ້ແຫຼະເນາະ. ແລ້ວກະອັນນີ້ຈະເປັນຂອງທາງແມ່ປ້າວິພອນເພິ່ນເນາະ. ຂອບໃຈເດີ 50 ໂຕນີ້ເນາະ ນ້ອງຕຸກເດີ. ໂດຍ. ທາງ ເຫັນລະມາແລ້ວຈ້ະ ທາງບໍ່? ທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ມອບໝາຍງານໃຫ້ ຕຸກເອີຍ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີເນາະ ໄດ້ເດີນທາງຂຶ້ນມາຫານ້ອງຕຸກ ພີ່ນ້ອງເອີຍເນາະ. ກະຫຼັງຈາກຕັ້ງແຕ່ເກີດເລື່ອງເກີດລາວເນາະ ພີ່ນ້ອງເນາະ ກະບໍ່ໄດ້ເຂົ້າມາເຮືອນຊານລານແປ້ນຂອງທາງນ້ອງຕຸກເນາະ ພີ່ນ້ອງເນາະ. ມື້ນີ້ກະໄດ້ຂຶ້ນມາເປັນໝູ່ເນາະ ທາງບ່າວຈິດ ພີ່ນ້ອງເນາະ. ມື້ນີ້ກະທາງບ່າວຈິດເພິ່ນມີວຽກເນາະ ຢູ່ກັບທາງນ້ອງຕຸກ ພີ່ນ້ອງເອີຍເນາະ. ເປັນຈັ່ງໃດກະຝາກກົດໄລກົດແຊເດີພີ່ນ້ອງເດີເນາະ. ທາງນ້ອງຕຸກເພິ່ນກະເກີດລູກໃໝ່ ພີ່ນ້ອງເນາະ ເກີດລູກໃໝ່ກະທາງບ່າວສາລີກະບໍ່ໄດ້ມາເບິ່ງເນາະ ພີ່ນ້ອງເນາະ ແລ້ວກະບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນເນາະ ພີ່ນ້ອງເອີຍເນາະ. ແລ້ວກະຊິເຂົ້າມາຖາມໄຖ່ເບິ່ງເນາະ ວ່າທາງນ້ອງເພິ່ນເປັນຈັ່ງໃດເນາະ ໄດ້ລູກຜູ້ຍິງຫຼືຜູ້ຊາຍ ພີ່ນ້ອງເນາະ. ແລ້ວກະແຂງແຮງດີບໍ່ເນາະ ປັດຈຸບັນນີ້ຢູ່ກັບໃຜ ພີ່ນ້ອງເອີຍເນາະ. ຕອນນີ້ກະຖືວ່າຄັ້ງແລກເນາະ ພີ່ນ້ອງເອີຍ ກະໃນຮອບຫຼາຍເດືອນເນາະ ທີ່ບໍ່ໄດ້ມາຫານ້ອງເພິ່ນ ພີ່ນ້ອງເອີຍເນາະ ຕັ້ງແຕ່ພຸ້ນແຫຼະ ພີ່ນ້ອງເອີຍ. ກະມື້ນີ້ກະມານຳກັນສີ່ຄົນ ພີ່ນ້ອງເນາະ ມີທັງບ່າວຈິດ ບ່າວຕາ ບ່າວຈິດ ບ່າວຄຳ ບ່າວສາລີ ແລ້ວກະບ່າວແສນ ພີ່ນ້ອງເອີຍເນາະ. ເອົາ ຝາກກົດໄລກົດແຊເດີພີ່ນ້ອງເດີເນາະ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ໄປຊະພີ່ນ້ອງເນາະ ເວົ້າຢ່າຫຼາຍຫ່າງເນາະ ດຽວມັນເວົ້າຫຼາຍກະແຮງຍືດແຮງຍາວ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫານ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ເນາະ ນີ້ກະໄດ້. ເອົາເນາະ ສະບາຍດີເດີ. ສະບາຍດີ. ສະບາຍດີນ້ອງຕຸກ ນ້ອງເອີຍ. ຮູ້ສຶກຄືຈ່ອຍລົງກວ່າເກົ່າເນາະ. ແວບລົງບໍ່? ແວບລົງ. ຊ່ວງນີ້ບໍ່ຄ່ອຍໄດ້ກິນເຂົ້າຫຼາຍ ບໍ່ ທ້ອງຄືບໍ່ໂຊນເລີຍເນາະ. ໄດ້ແລ້ວນ້ອງວະ. ເປັນຈັ່ງໃດ? ຮະ? ເປັນຈັ່ງໃດຄວາມຮູ້ສຶກ ຫຼັງຈາກໄດ້ມີລູກມີເຕົ້າແລ້ວ? ເປັນແມ່ຄົນແລ້ວ. ເປັນແມ່ຄົນແລ້ວ. ນອນກະບໍ່ເຕັມອີ່ມ. ນອນບໍ່ເຕັມອີ່ມ. ເຕັມອີ່ມຕິ. ນີ້ແຫຼະ ອັນຄວາມຮູ້ສຶກທີ່ວ່າພໍ່ແມ່ເພິ່ນລ້ຽງເຮົາມາແຕ່ນ້ອຍກໍແບບນີ້ແຫຼະ. ແບບນັ້ນເລີຍ. ມາກັບທາງບ່າວແສງເພິ່ນ ສະບາຍດີ ສະບາຍ. ທາງນ້ອງ ໃຊ້ອັນລູກແລ້ວເຈົ້າແລ້ວຊັ້ນນ້ອງຕຸກ? ເພິ່ນນອນຢູ່ເຮືອນຍ່າຖ້າ. ຢູ່ນຳຍ່າ. ຢູ່ນຳຍ່າຖ້າ. ຢູ່ນຳຍ່າ. ວ່າມີແຕ່ຍ່າແຫຼະເນາະ ເອົາຊ່ອຍເນາະ. ເປັນນີ້ໃດກໍ ລູກຈະໄດ້ຜູ້ຍິງຫຼືຜູ້ຊາຍ? ແມ່ຍິງ. ແມ່ຍິງ. ໂອ້ ຖືວ່າເກັ່ງແມ່ນຢູ່ເນາະ ເພິ່ນຊາວກັນເນາະ. ເອົາ ນ້ອງຕຸກ ສະບາຍດີ. ສະບາຍດີເດີເນາະ ສະບາຍດີ. ສະບາຍດີ ສະບາຍດີ. ເພິ່ນໄປຢູ່ບ້ານດຽວກັນກໍໄດ້. ເອົາແຫຼະ ມາ ມື້ນີ້ຄືແປກໆແທ້ນ້ອງຕຸກ. ໄດ້ແລ້ວ. ໄດ້ແລ້ວ. ໂດຍ. ໂອ້ຍເນາະ. ຫາກໍໄດ້ລະມາ ໄດ້ 10 ມື້. ໄດ້ 10 ມື້ແລ້ວ. ໂດຍ. ໃຊ່ພໍ່ເຈົ້າເດ້? ເພິ່ນບໍ່ຢູ່. ໂທຫາເພິ່ນກໍບໍ່ຮັບ. ໂທຫາເພິ່ນກໍບໍ່ຮັບ. ໂດຍ. ໂອ້ ຊັ້ນມື້ໜ້າພຸ້ນແຫຼະຊັ້ນເນາະ ມີວຽກຄຸຍກັບລາວ. ໂດຍ. ມີວຽກກັບລາວບໍ່? ມີວຽກກັບລາວ ແລ້ວກໍລາວໄປຊຸມື້ບໍ່? ລາວໄປໃສ? ເຂົາຊິບອກລາວຢູ່ດອກມື້ອື່ນ. ມື້ອື່ນບໍ່? ໂດຍ. ມື້ອື່ນນີ້ ເອົາເປັນມື້ຮືໄດ້ບໍ່? ມື້ຮືກໍໄດ້. ມື້ຮືຊະ ມື້ອື່ນ ເພາະວ່າບໍ່ຈິດມັນຢຸດງານຫຼາຍມື້ແຫຼະ ງານຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ນະ ອັ່ງ ກໍເລີຍແລ່ນເທື່ອ ແລ່ນວຽກກ່ອນເນາະ. ແລ່ນວຽກກ່ອນ. ເອົາເປັນມື້ຮືເດີ. ໂດຍ. ມື້ຮືບອກເພິ່ນ. ລາວໄປຕັດອ້ອຍຕິ? ໄປຕັດອ້ອຍ ແລ້ວກໍໄປຂຶ້ນອ້ອຍ. ຕັດອ້ອຍ ຂຶ້ນອ້ອຍ. ເມຍເປັນຜູ້ຕັດ ຜົວເປັນຜູ້ຂຶ້ນ. ຊັ້ນກໍບອກລາວມື້ຮືເນາະ. ໂດຍ. ຄຸຍກັບລາວ ພີ່ນ້ອງເອີຍ ກໍຖາມໄຖ່ກັບລາວຫັ້ນແຫຼະ. ກະພໍດີຊື້ເຂົ້າຜັດເນາະ. ເຂົ້າຜັດນີ້ກິນໄດ້ຢູ່ບໍ່? ກິນໄດ້. ຄືສຽງລົດ. ກິນໄດ້ບໍ່? ໂດຍ. ນີ້ໆໆ ພີ່ນ້ອງເອີຍເນາະ. ຄະລຳຫຍັງແດ່ຊັ້ນເນາະ? ເພິ່ນໃຫ້ຄະລຳຫຍັງແດ່? ເບິ່ງໄດ໋ ມົວແຕ່ກິນໄດ້ໄດ໋. ຄາແຂງໄດ໋ເນາະ. ນ້ອງຕຸກນີ້ຢູ່ໄປໄດ້ ຢູ່ກຳບໍ່ ຫຼືວ່າຢູ່ກິນແບບຢາເຢັນເນາະ? ຢູ່ໄພ. ຢູ່ໄພບໍ່? ໂດຍ. ກໍຢູ່ໄພບໍ່? ໂດຍ. ຢູ່ໄພ ກະມີແຕ່ວ່າອັນນີ້ກະ ຄັນນ້ອງຍັງບໍ່ເຄີຍກິນບໍ່ໂຕນີ້ ຕັ້ງແຕ່ອອກໄພນີ້ ຕັ້ງແຕ່ໄດ້ ຄັນໝູນະກິນໄດ້. ໝູນະກິນໄດ້ ໝູນະກິນໄດ້. ມັນມີ ໜ້າຈະມີເຂົ້າໜອກຂະໜໍແດ່ໄດ໋ເນາະ. ກ້າກິນໄປໄດ້ບໍ່? ມາ ຈ້າ ເກັບໄວ້. ໂດຍ. ແມ່ນໃຫ້ພໍ່ກິນເນາະ ຊັ້ນກະເນາະ. ເປັນນຳບໍ່ຈິດຫັ້ນແຫຼ້ວ ບໍ່ແຮງເດີ. ໂດຍ. ກັບໝາກກ້ຽງ ໝາກກ້ຽງກິນໄດ້ບໍ່? ກິນໄດ້. ໄດ້ເນາະ ໝາກກ້ຽງ. ອັນນີ້ເປັນທາງ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ເພິ່ນ ອັນນ່າ ໃຫ້ກັບທາງບໍ່ຈິດເອງເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ເຮັດບໍ່ ສາລີໄປໃສນະ? ອັນນັ້ນບໍ່ ສາລີ ອັນນັ້ນຫາແດ່ ບໍ່ ສາລີ ເອົາປຶ້ມມາໃຫ້ຂ້ອຍແດ່ ປຶ້ມເດີ. ໂອ້ຍເນາະ ໃຊ້ລາວແຫຼະ ພີ່ນ້ອງ ບໍ່ວ່າສາລີເນາະ. ປຶ້ມເດ້ ເຫັນບໍ່ປຶ້ມນະ? ປຶ້ມນຳລົດຫັ້ນແຫຼະ. ນັ້ນແຫຼະ ນັ້ນແຫຼະ ຊັ້ນແຫຼະ. ຈົດຊື່ຜູ້ໃຫຍ່ເພິ່ນໄວ້ ພີ່ນ້ອງເອີຍເນາະ ຍັງບໍ່ຈື່ຫັ້ນນະ. ບໍ່ ແມ່ນແຫຼະ ແມ່ນແຫຼະ. ຖືວ່າລູກຢູ່ໃສ? ເຮືອນຍ່າ. ເຮືອນຍ່າ. ໂດຍ. ຢູ່ເຮືອນ ຍ່າ ຜູ້ຍິງ. ໂດຍ. ເອີຍເນາະ ເອົາ ດີໃຈນຳເດີ. ເປັນຜູ້ຍິງບໍ່? ໂດຍ ແມ່ຍິງ. ຊື່ຈັ່ງໃດບັດນີ້? ລຳໄຍ. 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 ໂດຍ. ເອົາ ນ້ອງຕຸກ ນ້ອງຕຸກ ນ້ອງລຳໄຍ. ເປັນຈັ່ງໃດຊະໂຕນີ້ ຮ່າງກາຍນ້ອງຕອນນີ້ເດ້? ບໍ່ໄດ້ເປັນຫຍັງ. ດີຂຶ້ນແລ້ວ. ໂດຍ. ດີແລ້ວຊັ້ນເນາະ. ແຕ່ກີ້ນີ້ເປັນຈັ່ງໃດ? ແຕ່ກີ້ນະ ຂາດເລືອດບໍ່ແຕ່ກີ້ນະ? ເລືອດຈາງ. ແຕ່ກີ້ຫັ້ນໃດ? ໂດຍ. ນັ້ນແຫຼະຊັ້ນ ອັນນີ້ກໍຜູ້ໃຫຍ່ເພິ່ນເນາະ ເພິ່ນເຫັນຄລິບແລ້ວ ໂອ້ຍ ວ່າຊັ້ນ ນ້ອງຕຸກເອີຍ ດູຕົນບໍ່ ດູຕົນແດ່ ຜູ້ນ້ອຍໆ ວ່າຊັ້ນ ໂດຍ ເລືອດກະຈາງ ເປັນໄດ້ເລື່ອງໜີ້ເລື່ອງສິນເດ້ຊະນ້ອງຕຸກ? ຍັງແຕ່ເປັນໜີ້ເມື່ອວານນີ້ແຫຼະ. ເປັນໜີ້ຫຍັງເມື່ອວານນີ້? ໜີ້ຜູກແຂນ ແລ້ວກໍເອົາເຫຼົ້າ ເອົາເບຍ ເອົາແນວກິນມາສູ່ແຂກກິນ. ອໍ ເທົ່າໃດນະ? ກໍຫຼາຍເຕີບແຫຼະ. ເປັນຕົວເລກໄດ້ບໍ່? ຫຶ? ເປັນຕົວເລກໄດ້ບໍ່ນີ້? ໂດຍ ນ້ອງກໍຈື່ບໍ່ໄດ້ ຈື່ບໍ່ໄດ້ ໂດຍ ເນາະ ໄປຖາມ ບັດໄປຖາມເຂົາເຈົ້າຊິບໍ່ເອົາຄືນອີກບໍ່? ຍ່າ ຮະ? ຍ່າເພິ່ນຮູ້ຢູ່. ແລະສູ່ເຈົ້າເອງບັດນີ້ເປັນຄົນຈ່າຍ? ຍ່າເພິ່ນກໍຈ່າຍແດ່ແລ້ວ ແຕ່ ຫາກບໍ່ໄດ້ກໍເລື່ອງໜີ້ເລື່ອງສິນນີ້ຍັງບໍ່ຈັກເນາະ ຫາກເປັນໜີ້ຢູ່. ໂດຍ ມີແຕ່ໜີ້ໂຕຈັດງານຫັ້ນລະຫວາ? ໂດຍ ອໍ ຈັດງານຜູກແຂນບໍ່? ໂດຍ ເອົາຜູກແຂນອອກໄພຫັ້ນບໍ່? ໂດຍ ດີແລ້ວ ດີແລ້ວຊັ້ນເນາະ ມີແຕ່ ຊ່ອຍກັນລ້ຽງລູກອັນນີ້ເນາະ. ໂດຍ ໃຫຍ່ໄວໆ ຫາເງິນຫາຄຳຊ່ອຍກັນເນາະ. ແມ່ນ ກະຊິແນວນັ້ນແຫຼະພີ່ນ້ອງເອີຍ ເບິ່ງເດີເນາະ ມື້ນີ້ກໍໄດ້ເບິ່ງ ຈົດໄວ້ພີ່ນ້ອງເນາະ ຈົດຊື່ ມື້ນີ້ກໍບໍ່ໄດ້ມີແຕ່ຜູ້ໃຫຍ່ທ່ານດຽວນະ. ມີຜູ້ໃຫຍ່ຫຼາຍທ່ານບໍ່ ບໍ່ຈິດ? ແມ່ນໆ ມີຜູ້ໃຫຍ່ຫຼາຍທ່ານ ຫຼາຍຄົນເນາະ. ແມ່ນ ຄຳບໍ່ຈິດຊິບໍ່ຫຼົງເດ້ ຈັກຈະໄປໃສ ຈັກມື້ແລ້ວນ້ອງຕຸກເກີດລູກເນາະ? ລອງຖາມ 10 ມື້ແລ້ວ 10 ມື້ແລ້ວ. ໂດຍ ຄອດລູກນະ 10 ມື້ແລ້ວ ຄອດມື້ລະ 10 ມື້. ໂດຍ ຢູ່ໄພຈັກມື້ຊະ? ຫ້າ ຫ້າມື້. ໂດຍ ຄືຢູ່ໜ້ອຍແທ້ເນາະ ແບບແຂງແຮງແລ້ວເຂົາກໍເຊົາຊີ້ບໍ່? ແມ່ນ ປົກກະຕິຕ້ອງ10 ປາຍມື້ພຸ້ນ 11 ມື້ພຸ້ນແຫຼະ. 45 ຍິ່ງດົນຍິ່ງດີ ຍິ່ງດົນຍິ່ງດີ ເປັນເດືອນໜຶ່ງນັ້ນແຫຼະ ເນາະ ບໍ່ຄຳ. ບໍ່ຄິດລືມແຫຼະ 11 ມື້ ປາຍມື້ພຸ້ນແຫຼະ ຫ້າມື້ເນາະ. ພີ່ນ້ອງ ຫ້າມື້ ແລ້ວກໍຫ້າມື້ ກ້ອງບໍ່ຈິດ ບັນທຶກກ່ອນກໍໄດ້ ຂອງບໍ່ຈິດນະ. ໂອເຄ ມາເລີຍ ບໍ່ເປັນຫຍັງ ຄຸຍກັນໂລດຖ້າ. ຫ້າມື້ 11 ເດືອນບໍ່? ຫ້າມື້ 11 ເດືອນ. ຮະ? ຫ້າມື້ຢູ່ ເວົ້າໄປ ຢູ່ ເວົ້າໄປເນາະ ບໍ່ ບໍ່ຢອກນ້ອງຕຸກເວີຍ. ຖ່າຍຮູບໄວ້ ອອກໄພເນາະ ອອກໄພເປັນທີ່ຮຽບຮ້ອຍແລ້ວລະຫວາ? ໂດຍ ອອກແລ້ວ ອອກຮຽບຮ້ອຍແລ້ວເນາະ. ໂດຍ ເຫັນໃນຄລິບຊ່ວງນັ້ນ ຄືວ່າກະວົນກະວາຍຢູ່ ນ້ອງຕຸກຕອນໄປໂຮງໝໍນັ້ນກະ ບຶນບັນບຶນບັນຢູ່ເນາະ ວ່າຊິດີເນາະ. ໂດຍ ຂາດເລືອດຂາດຢາງວ່າຊັ້ນ. ແລ້ວບັດຄ່າໃຊ້ຈົງໃຊ້ຈ່າຍໃນໂຮງໝໍນີ້ເບິດເທົ່າໃດຊະເນາະ? ນ້ອງກໍບໍ່ຮູ້ນຳຜົວນ້ອງ. ບໍ່ຮູ້. ໂດຍ ຄືຜົວເປັນຜູ້ເຕັ້ນຜູ້ແລ່ນແມ່ນບໍ່? ໂດຍ ອໍ ທາງນ້ອງຊາຍພຸ້ນຊິຮູ້ເນາະ ວ່າເບິດເທົ່າໃດ. ລູກໄດ້ຊະ ລູກຊື່ຫຍັງເກາະ ລູກນະ? ລຳໄຍ ວ່າຊັ້ນ ລຳໄຍ ແມ່ນ ໄຫທອງຄຳ. ພີ່ນ້ອງເນາະ ນ້ອງລຳໄຍ ຊື່ຫ້ອງລົດເນາະ. ແມ່ນ ບັນທຶກໃຫ້ບໍ່ຈິດແດ່ບາດນີ້ ຖ່າຍເອົາເຄື່ອງນີ້ຖ່າຍໄວ້ ຈົດໄດ້ກໍເອົາເຄື່ອງນີ້ຖ່າຍ. ນີ້ເດີ ນ້ອງລຳໄຍຊື່ເພິ່ນ ລູກເພິ່ນເນາະ ໄຫທອງຄຳ. ແມ່ອັນ ກະຕຸກ ແມ່ ກະຕຸກ ພໍ່ໄຊ ລູກລຳໄຍ. ຊື່ໃກ້ພໍ່ເນາະ ຊື່ໃກ້ພໍ່ ແລ້ວ ດີແລ້ວເນາະ. ລູກຜູ້ຍິງນີ້ຊື່ຂອງພໍ່ເນາະ. ໂດຍ ຜູ້ຊາຍຊື່ຂອງແມ່. ໂດຍ ເອົາ ເຈົ້າເນາະ ຊື່ຫຍັງກໍຊື່ຊະເນາະ. ມີແຕ່ວ່າ ເອົາ ຊິແນວນັ້ນແຫຼະ ດຽວມອບວຽກກ່ອນເດີ. ໂດຍ ມື້ນີ້ນະ ທັງອ້າຍເອງນະ ເອົາເງິນເນາະ. ໂດຍ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນ ຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ ສະຫະລັດອາເມລິກາ ມີທັງແມ່ຕູ້ແອມມາເດີ. ໂດຍ ແມ່ຕູ້ແອມມາ 50 ດອນເນາະ. 10 ດອນ ແລ້ວກະປ້າຫ້າເນາະ. ໂດຍ ປ້າຫ້າ 50 ດອນ ເປັນໝູ່ເປັນຄູ່ກັນກັບທາງແມ່ປ້າວິພອນເພິ່ນນັ້ນແຫຼະເນາະ. ໂດຍ ແມ່ປ້າວິພອນເພິ່ນໃຫ້ກັບທາງບໍ່ຈິດເອງເປັນສະພານບຸນໃຫ້ ມອບໝາຍງານໃຫ້ກັບບໍ່ຈິດມາມອບໃຫ້ນ້ອງຕຸກນີ້ເດີ. ໂດຍ ວ່າຊັ້ນ ໃຫ້ນ້ອງຕຸກຊື້ແນວບຳລຸງຕົວເອງເນາະ. ໂດຍ ນັ້ນແຫຼະ ຊ່ວງນີ້ກິນຫຍັງແດ່ຊະຊ່ວງນີ້? ຊີ້ນໝູ. ຊີ້ນໝູ ຊີ້ນໝູນະກິນໄດ້ ຊີ້ນໝູນະ. ໂດຍ ຊີ້ນຢ່າງອື່ນກິນບໍ່ໄດ້ບໍ່? ຊີ້ນປູຊີ້ນປານະກິນບໍ່ໄດ້. ກິນໄດ້ແຕ່ຊີ້ນປາຂາວ. ໄດ້ແຕ່ຊີ້ນປາຂາວ. ໂດຍ. ຄືທາງລູກນີ້ ອ້າຍຂໍອະນຸຍາດຖາມເນາະ ຄືທາງລູກນີ້ກິນຫຍັງເກາະ ກິນນົມແມ່ບໍ່ ຄືກິນນົມລູກ ກິນນົມກ່ອງຫັ້ນນະ ບໍ່ຜິດ. ຄັກກະດີ ໃຈດີເນາະ. ກິນນົມແມ່ ຫຼືກິນນົມລູກ? ບໍ່ຜິດ ບໍ່ຜິດ ກິນນົມແມ່ ຫຼືກິນນົມກ່ອງຫັ້ນນະ. ກິນນົມແມ່. ກິນນົມແມ່. ໄປ. ໂດຍ. ໃຊ່ຢູ່ເນາະ ເຮົາກະຈັ່ງບໍ່ໄດ້ຄ່ອຍໄດ້ຊື້ອັນ ແມ່ນ ນົມຫັ້ນນະ. ແຕ່ວ່າກິນນົມແມ່ ລູກລາວບໍ່ໄດ້ກິນຕອນເວັນເດ້. ດີແລ້ວ ດີແລ້ວ ບໍ່ໄດ້ຊື້ ໂອ້ຍ ຄຳວ່າ ກາງເວັນນີ້ແມ່ນຍ່າເອົາ ແມ່ນ ກາງຄືນເລີຍແມ່ນເຈົ້າຂອງເອົານີ້. ຄຳກິນນົມອັນນ່າຊົງນີ້ ໂອ້ ເນາະ. ຫາກດີສຸດນີ້ຄືກິນນົມແມ່ເດ້. ແມ່ນ. ແມ່ນ. ໝໍເພິ່ນບອກໃຫ້ກິນນົມແມ່ ເພາະວ່າດີທີ່ສຸດນົມແມ່. ນົມກະປົກກະຕິບໍ່? ແມ່ນ. ອໍ ໄດ້ປົກກະຕິດີແລ້ວເນາະ ບຳລຸງຕົວເອງນີ້ແຫຼະ ໃຫ້ມັນອີ່ມດີມີປັນຍາ. ໂດຍ. ໂອເຄ ແລ້ວເປັນຈັ່ງໃດໄດ້ລູກ? ຮູ້ສຶກຈັ່ງໃດຄົນເປັນແມ່? ສຳບາຍໂຕ. ສຳບາຍໂຕ. ສະບາຍໂຕ. ຈັ່ງວ່າຢູ່ເນາະ ທ້ອງຄືມັນແຟບລົງຫຼາຍເຕີບເນາະ. ມັນກໍສະບາຍຢູ່ແລ້ວເນາະ ແຕ່ຄວາມຮູ້ສຶກເດ້ຊະບາດນີ້ ຄວາມຮູ້ສຶກການເປັນແມ່ບາດນີ້ເນາະ. ນອນບໍ່ເຕັມອີ່ມ. ແນ່ ນອນບໍ່ເຕັມອີ່ມ. ໂດຍ. ເປັນແມ່ໃໝ່ເນາະ. ກະສູ້ໆແດ່ນ້ອງຕຸກເອີຍເນາະ ສູ້ໆ ສູ້ໆ. ກະຄືວ່າພີ່ນ້ອງເນາະ ກະເປັນເງິນຂອງທາງປ້າອີ່ມາເນາະ ກັບອັນນ່າ ແມ່ຫ້າ ແມ່ຫ້າເດີ. ໂດຍ. ເປັນເງິນ 2 ລ້ານເນາະ 2 ລ້ານເດີ ເດີ ໂດຍ ໂຕນີ້. ໂອເຄ ສ່ວນປາຍມັນບໍ່ຈິດຊື້ເຄື່ອງຂອງນີ້ແຫຼະເນາະ. ແລ້ວກະອັນນີ້ຈະເປັນຂອງທາງແມ່ປ້າວິພອນເພິ່ນເນາະ. ຂອບໃຈເດີ 50 ໂຕນີ້ເນາະ. ນ້ອງຕຸກເດີ. ໂດຍ. ທາງ ເຫັນລະມາແລ້ວ ທາງບໍ່? ທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ມອບໝາຍງານໃຫ້ ນ້ອງຕຸກເອີຍ ໄວ້ໃຊ້ຈ່າຍ ຄອບຄົວເນາະ. ໂດຍ. ຄອບຄົວ ອັນໃດທີ່ວ່າຕ້ອງການໃຊ້ເນາະ. ໂດຍ. ຊື້ຂອງຢູ່ຂອງກິນ. ໂດຍ. ບຳລຸງຕົວເອງ. ໂດຍ. ໃຫ້ທົ່ງໃຫ້ໄຖແດ່ ໃຫ້ທົ່ງໃຫ້ໄຖນຳ. ໂດຍ. ທີ່ເປັນເອັນອຸ່ນມາເນາະ. ແມ່ນ. ບໍ່ແມ່ນເຮົາຜູ້ດຽວເດ້ບາດນີ້. ແມ່ນ. ໂດຍ. ມີໜຶ່ງມີສອງໄດ້ເດ້ບາດນີ້. ມີສະມາຊິກເພີ່ມເນາະ. ກະລຳຄວາມຢູ່ຄວາມກິນນຳໄດ້ເນາະ. ແມ່ນ. ຄືເຈົ້ານີ້ ຄືລູກກິນນົມຊີ້ນະ ແຮງຄະລຳຫຼາຍ ເພາະວ່າເຈົ້າບໍ່ແມ່ນແຕ່ກິນແຕ່ເຈົ້າຜູ້ດຽວເດ້ ລູກນຳໄດ້ບັດນີ້. ແມ່ນບໍ່? ກິນສົ້ມກິນເຜັດ ກິນເຜັດກະລູກກະ ຄືກິນສົ້ມກະລູກກະເຈັບທ້ອງ. ແມ່ນ. ໂອ້. ກິນເຜັດກະລູກກະແສບທ້ອງອີກ. ນີ້ແມ່ນວ່າລູກກິນ ກິນນົມເຮົາເດ້ ເພາະວ່ານົມກັນ ມັນກະເກີດມາຈາກເລືອດເຮົາ. ກິນຫວານລູກກໍເປັນ ເປັນຫວັດເປັນໄອ. ກິນຢາ ຄັນວ່າລູກເປັນໄຂ້ ເຮົາກິນຢາແທນ. ເອົາແນວນັ້ນ ແນວນັ້ນ. ເພາະວ່າເຮົາ ລູກກິນນົມເຮົາເດ້. ໂອ້. ແນວນັ້ນໄດ໋ ບໍ່ຈິດເອີຍ. ບໍ່ຈິດລາວບໍ່ຮູ້ຫຍັງ. ບໍ່ເຄີຍເນາະ ເຮົາບໍ່ເຄີຍ. ອັນນີ້ຄືບໍ່ຈິດນີ້ ຖ້າຍັງ ຖ້າໄດ້ມີລູກ ຖາມມາ ຖາມຜູ້ເພິ່ນມີປະສົບການຫັ້ນແຫຼະເນາະ ກໍຊິວ່າ ໂອ້ ເວລາລູກໄຂ້ເຮົາກິນຢາແທນ. ແມ່ນ. ມັນບໍ່ເປັນຫຍັງບໍ່ຊະ? ເຮົາກະກິນພໍປະມານນີ້ແຫຼະ ກະເຮົາ ກະລູກກະກິນນົມເຮົາເດ້. ຫຶ? ຈັກເດືອນລະເມຍເຈົ້າທ້ອງ? ຊິຮອດ 6 ເດືອນດະ. ຊິມີຂ່າວດີໄດ້ຊະນີ້ເນາະ ວ່າຊະດີກໍໄດ້. ໃກ້ແລ້ວ. ເຫັນພາກັນໄປຂວດມັນໄດ໋. ເຫັນຢູ່ບໍ່? ເອົາເນາະ ດີໃຈນຳທັງສອງຄົນຫັ້ນແຫຼະ. ໂດຍ. ມີແຕ່ວ່ານ້ອງຕຸກເດີ ຂອບບຸນຂອບຄຸນເນາະ ທາງປ້າອີ່ມາ ແມ່ຕູ້ອີ່ມາກັບປ້າຫ້າ ກັບປ້າວິພອນເພິ່ນແດ່ເດີ ຫຼ້າເດີ. ຂອບບຸນຂອບຄຸນເດີ ແມ່ໃຫຍ່ໃຈດີທີ່ຝາກເງິນມາໃຫ້ລູກມື້ນີ້ ຝາກມາໃຫ້ລູກມື້ນີ້ ຂໍໃຫ້ກັບແມ່ຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ ສາທຸ ສາທຸ. ເບິດສອງຄົນເດີແມ່ເດີ. ເບິດສາມ. ເບິດສາມຄົນເດີແມ່ເດີ ສາທຸ. ເບິດສາມເລີຍເນາະ. ສາມຄົນສາມທ່ານເນາະ. ຊັ້ນແຫຼະນ້ອງຕຸກເອີຍເນາະ. ໂດຍ. ມີແຕ່ວ່າດີໃຈນຳນ້ອງເພິ່ນເນາະ ໄດ້ລູກໄດ້ເຕົ້າແຫຼະ ທາງນ້ອງເອງກະເບິ່ງແຍງ. ໂດຍ. ເນາະ ສຸຂະພາບຮ່າງກາຍຕົວເອງເນາະ. ປັດຈຸບັນນີ້ເຈົ້າຂອງເຮັດຫຍັງແດ່ປັດຈຸບັນ? ຍັງບໍ່ໄດ້ເຮັດຫຍັງ. ຍັງບໍ່ໄດ້ເຮັດຫຍັງ. ຍັງບໍ່ໄດ້ເດ້ເນາະ. ຍັງເຮັດຫຍັງບໍ່ໄດ້ເດ້. ຄືໄດ້ຍິນວ່າໃສ່ເລືອດໃສ່ຫຍັງບໍ່? ເຂົ້າເລືອດເຂົ້າຫຍັງບໍ່? ເປັນໃດ ເລືອດຈາງບໍ່ ຫຼືວ່າແນວໃດ? ເລືອດຈາງ. ເບິດຈັກຖົງ? ສີ່ ສີ່ຖົງ. ແພງບໍ່? ຖົງໜຶ່ງ 2 ລ້ານ 5. ຖົງໜຶ່ງ 2 ລ້ານ ເອີຍ 2 ລ້ານ 2. 2 ລ້ານ 2. ສີ່ຖົງມັນເບິດຈັກລ້ານວະນີ້? ໂອ້ ເບິດຫຼາຍເນາະ. ບໍ່ແມ່ນ 6 ລ້ານ 7 ລ້ານ. 8 ລ້ານຈັກດອກ. ສອງ ສີ່ ຫົກ ແປດ 8 ລ້ານ 8 ລ້ານປາຍ ເກືອບ 9 ລ້ານເນາະ. ເກືອບ 9 ລ້ານ. ບໍ່ໄດ້ລວມ ບໍ່ໄດ້ລວມຄ່າໂຮງໝໍ. ບໍ່ໄດ້ລວມຄ່າກິນຄ່າໂຮງໝໍ. ກິນ ຄ່າຢູ່. ໂດຍ. ເອົາເງິນມາແຕ່ໃສບາດນີ້ ຕອນນີ້? ຕອນໃສ່ເລືອດນະ. ແມ່ນ. ທາງບ່າວບົດ ແລ້ວກະທາງບ່າວແສນໄປມອບໃຫ້ນ້ອງມື້ນັ້ນ. ໂດຍ. ຄັນຜູ້ໃຫຍ່ເພິ່ນບໍ່ຊ່ອຍນີ້ ກໍຄືຊິຈຸກຫຼາຍເຕີບເນາະ. ໂດຍ. ຖືວ່າ ໂອ້ ຜູ້ໃຫຍ່ເພິ່ນກໍຍັງຄິດເຫັນຢູ່ຫັ້ນນະ ພີ່ນ້ອງເອີຍເນາະ. ເຫັນແລ້ວກໍ ໂອ້ຍ ວ່າຊັ້ນ ສຳລັບນ້ອງຕຸກ ຄອດນີ້ປະມານຈັກໂມງກໍຄອດລູກນີ້? 6 ໂມງເຈັບທ້ອງ. 6 ໂມງເຈັບທ້ອງ. ໄດ້ກາງຄືນບໍ່ ຄືກາງເວັນເນາະ? ຕອນເຊົ້າ. ຕອນເຊົ້າເລີຍ. ຕອນເຊົ້າ. ຕອນເຊົ້າແລ້ວເຈັບທ້ອງ ເຈັບທ້ອງແລ້ວໂທຫາບ່າວບອດ. ອໍ ກໍຊິອອກເຄິ່ງທາງ. ອອກເຄິ່ງທາງ. ໂດຍ. ຢູ່ເນາະ. ມັນເຈັບແຮງເລີຍ. ເຈັບແຮງ. ເຈັບແຮງເລີຍ. ເຮົາຊິເບັ່ງຢູ່ເຮືອນຕອນອິດແລ້ວມັນເບັ່ງບໍ່ອອກ. ຊິຄອດເອງເລີຍ. ໄປຄອດເອງເລີຍ. ຊິຄອດເອງ. ໂດຍ. ໄປພຸ້ນນະ ເພິ່ນເຮັດຫຍັງແດ່ຊະ? ເພິ່ນໃສ່ຫືດໃສ່ຢາແດ່ເນາະ ແມ່ນບໍ່? ເອີ ມັນອອກຫົວແລ້ວ. ກ່ອນເຫັນຫົວແລ້ວ. ເຫັນຫົວແລ້ວ. ກໍໄປຮອດໂຮງໝໍ. ໂອ້ ເດັກນ້ອຍມັນຍັງອອກກ່ອນນະ ວ່າແລ້ວກໍໄດ້ເນາະ. ແມ່ນ. ເຖິງກຳນົດເພິ່ນແລ້ວເດ້. ກຳນົດເນາະ. ແມ່ນ ເຖິງເວລາເພິ່ນໄດ້ ດີແລ້ວ ເກີດງ່າຍ ຖືວ່າເກີດງ່າຍຢູ່ເດ້ນີ້. ງ່າຍບໍ່? ແມ່ນ. ໂອ້ ແຕ່ວ່າຜູ້ລະຄົນຫົວໄດ້ ໂປ່ງໄດ້ປາດ ແມ່ໃໝ່ເນາະ. ແມ່ໃໝ່. ແມ່ໃໝ່ຍັງເກີດສະບາຍຢູ່. ແມ່ນ. ຍັງນ້ອຍຕິ. ແມ່ນ. ຖືວ່າໂຊກດີນະນ້ອງຕຸກນະ. ເຮົາເຂົ້າຫ້ອງອັນນັ້ນ ຫ້ອງຄອດເຄິ່ງຊົ່ວໂມງ ແລ້ວເຮົາກໍອອກມາ ແລ້ວກໍອອກມາ ເພິ່ນກໍ ເພິ່ນເຮັດໃບນຳສົ່ງໃຫ້. ອໍ ສົ່ງໂຮງໝໍ ອັນໂຮງໝໍແຂວງພຸ້ນ. ເອົາ ທີແລກນະໄປໂຮງໝໍ ໂຮງໝໍກຸ່ມ. ໂຮງໝໍເຊໂນ. ໂຮງໝໍເຊໂນ. ໄປ ຄອດນະ ຄອດຢູ່ເມືອງໃໝ່. ຄອດຢູ່ພີ້. ອໍ ຄອດຢູ່ພີ້. ໂດຍ. ແລ້ວຍ້າຍໄປພຸ້ນບໍ່? ເບິດ 2 ລ້ານ 5 ຢູ່ເມືອງໃໝ່. ອໍ ໂອ້ ສາມບ່ອນໄປໄດ້ນີ້ແມ່ນບໍ່? ໂດຍ. ໂອ້ ທາງພຸ້ນບໍ່ ທາງພຸ້ນວ່າສົ່ງຕໍ່ມາພີ້ເນາະ ທາງພີ້ສົ່ງຕໍ່ໄປພຸ້ນອີກເນາະ ສອງສາມຕໍ່. ມັນຈັ່ງແພງ ກະຂີ່ລົດໂຮງໝໍ. ຂີ່ລົດໂຮງໝໍນຳແດ່. ເຮົາຢ້ານວິວ ແລ້ວກໍຍັງສີສັ່ນເລີຍ. ໄດ້ຂີ່ຮອດລົດວິວອີກດຽວນີ້. ຂີ່ລົດສູ້ໆແລ້ວເນາະ. ດີທາງແດ່ ດີທາງແດ່ເນາະ ໄວມັນຫຍັງແດ່ເຂົາຂັບເນາະ ແມ່ນບໍ່? ລົດດ່ວນ. ໂອ້ຍ ລົດດ່ວນເດ້. ຫຼັບຕາຄາວດຽວ. ເລີຍ ນາຍໝໍປຸກ ນ້ອງໆ ຕື່ນຮອດແລ້ວ. ຮອດຕອນໃດຫວະ? ເຮີ້ຍ ພີ່ນ້ອງເອີຍເນາະ ຢາກນອນເພິ່ນກໍປຸກເອົາ ໝໍກະ ເພິ່ນບໍ່ໃຫ້ນອນ. ເພິ່ນບໍ່ໃຫ້ນອນໃດ. ເພິ່ນບໍ່ໃຫ້ນອນ. ບໍ່ໃຫ້ນອນ. ເວລາຄອດເວລາຫຍັງເພິ່ນກໍຊວນເວົ້າໄປນຳ. ເພິ່ນຢາກໃຫ້ເຮົາຫຼັບໄປເລີຍເດ້. ອັນນີ້ ອັນຕະລາຍເພິ່ນ. ໂອ້ ອັນນັ້ນກໍປຸກວ່າ ນ້ອງໆໆໆ ຮອດແລ້ວ. ຕື່ນມາຢາກເຂົ້າບາດນີ້ ໝໍຢາກເຂົ້າ ບໍ່ໄດ້ກິນເຂົ້າເຊົ້າພຸ້ນເດ້. ໂອ້ ໝໍຢາກເຂົ້າ ຢ່າພ້າວ ໃກ້ໆຊິຮອດແລ້ວ ອົດເອົາ. ເອີ ໄດ້ກໍໝໍຢາກເຂົ້າຢູ່ຫັ້ນແຫຼະ. ຢາກເຂົ້າ ຢາກເຂົ້າ ກໍຍັງບອກວ່າຂ້ອຍຫິວເຂົ້າ. ເອີ ເອົາຊັ້ນ ເປັນໄດ້ຊະ ຂະໜາດອັນເລື່ອງຜ້າອົງຜ້າອ້ອມໄດ້ຊະເນາະ ມີຄົບເບິດທຸກສິ່ງທຸກຢ່າງແລ້ວບໍ່? ມີແລ້ວ. ມີແລ້ວ ເພິ່ນມີແລ້ວ ເພິ່ນມີແລ້ວ ແຕ່ວ່າຍັງດີຢູ່ເນາະ ທີ່ວ່າມີຄົບເບິດແລ້ວ. ອັນນີ້ກໍເປັນນ້ຳຈິດນ້ຳໃຈຂອງ ໂດຍ ຜູ້ໃຫຍ່ເພິ່ນ ຜູ້ຫຼັກຜູ້ໃຫຍ່ເນາະ. ໝໍຕອບວ່າ ໝໍກໍຫິວເຂົ້າຄືກັນແຫຼະ ໝໍກໍບໍ່ໄດ້ກິນເຂົ້າແຕ່ເຊົ້າ. ແນ່ ເພິ່ນວ່າເນາະ. ເພິ່ນຢາກ ເພິ່ນວ່າກໍຄາເພິ່ນອີກບາດນີ້. ແນ່ ເອີ ກໍ ເອີ ມັນພໍນ້ອງຕຸກຈະໂທມາ. ແມ່ນບໍ່ເນາະ? ພໍ່ເຈົ້າບໍ່? ບໍ່ ບໍ່ຮູ້. ຜູ້ໃດວະ? ເພິ່ນວ່າພໍ່ນ້ອງຕຸກນະເນາະ ຊັ້ນກໍມື້ໃໝ່ພຸ້ນແຫຼະ ມື້ຮືພຸ້ນແຫຼະເນາະ ຊິໄດ້ ຍັງມີວຽກ ມີວຽກຢູ່ ພໍ່ນ້ອງຕຸກຢູ່ເນາະ. ມີວຽກນຳພໍ່ນ້ອງຕຸກອີກໂຕ ພີ່ນ້ອງເອີຍເນາະ. ມື້ໜ້າພຸ້ນແຫຼະຈັ່ງຊິມາຫາ. ເອີ ເອົາ ອ້າວ ເອົາ ຮັບເພິ່ນໃຫ້ມັນແລ້ວກ່ອນກໍໄດ້. ໃຫ້ແລ້ວກ່ອນ ໄປຄຸຍໃຫ້ແລ້ວ ໝູ່ເພິ່ນໂທມາ. ໂດຍ. ເພິ່ນຊິເອົາເຄື່ອງມາໃຫ້ເພິ່ນ. ເຄື່ອງ. ຄົນບ້ານດົງໝາກແງວ. ເຄື່ອງເດັກນ້ອຍບໍ່? ຄົນບ້ານດົງໝາກແງວ ບ້ານເກີດຂອງນ້ອງກະຕຸກ. ແມ່ຊື່ກະຕຸກ ພໍ່ຊື່ໄຊ ລູກຊື່ລຳໄຍ. ຄັກແນ່. ຢາກມີ ນາມສະກຸນເດ້ບັດນີ້. ນາມສະກຸນເດ້. ຫຍັງກໍເວົ້າຕອນນັ້ນນະ. ຊິເອົາຊື່ເພິ່ນບໍ່? ບໍ່ໄດ້ເດ້ເນາະ. ລຳໄຍ. ຢູ່ວ່າລຳໄຍໄຫທອງຄຳ. ແມ່ນ. ລຳໄຍໄຫທອງຄຳ ຕິດລິຂະສິດຕົວ ບໍ່ໄດ້ເດ້ເນາະ. ຮ້ອງເດ້ເນາະ. ເປັນໄດ້ ລຳໄຍ ນ້ອງຕຸກ ໄດ້ຄົນແລກ ຢາກໄດ້ມີຄົນທີສອງຢູ່ບໍ່? ພໍແລ້ວບໍ່? ພໍແລ້ວ. ພໍແລ້ວ. ຫຼາບແລ້ວ. ຫຼາບແລ້ວ. ຢ່າວ່າຢາກມີຄົນທີສອງອີກ. ໃຫ້ອັນນັ້ນ ແມ່ເພິ່ນມາເກີດນຳ ໄປເບິ່ງໝໍ. ແມ່ແຕວ. ພໍຈັ່ງວ່າເປັນຜູ້ຍິງເນາະ. ເອົາ ຄວາມເຊື່ອໃນເລື່ອງແບບນັ້ນກະ ຄວາມເຊື່ອສ່ວນບຸກຄົນເນາະ. ລ້ຽງເອົາເນາະ ແຕ່ເພິ່ນຍັງລ້ຽງເຮົາໃຫຍ່. ໂດຍ ເຮົາກໍລ້ຽງເພິ່ນບາດນີ້ເນາະ. ແມ່ນ. ຄິດເຫັນ ຄິດແບບນັ້ນແຫຼະ. ແມ່ນຫັ້ນແຫຼະ. ເພິ່ນເລີຍ ເຮົາກໍເລີຍຖາມວ່າ ເປັນຫຍັງນີ້? ແຫບຄໍ. ເຮົາຖາມເພິ່ນວ່າ ຕ້ອງໄດ້ກືນນ້ຳລາຍກ່ອນນະເນາະ. ເຮົາຖາມເພິ່ນວ່າ ເຈົ້າຄືບໍ່ໄປເກີດນຳເອື້ອຍແຕ? ຖາມຕອນໃດ? ຄວາມຝັນ. ຄວາມຝັນ. ໂດຍ. ອໍ ເພິ່ນກໍເລີຍຕອບວ່າ ບໍ່ຢາກເກີດນຳເອື້ອຍ ຢາກເກີດນຳນ້ອງ. ຢາກເກີດນຳນ້ອງຕຸກ. ໂດຍ. ນ້ອງແຕນະເປັນຈັ່ງໃດ? ເພິ່ນນະໂອເຄຢູ່ບໍ່? ເພິ່ນຍ່າງໄດ້ແລ້ວ. ຍ່າງໄດ້ແລ້ວບໍ່? ດີແລ້ວຊັ້ນເນາະ. ເພິ່ນຍ່າງໄປທົ່ວເບິດແລ້ວແຖວນະ. ດີວ່ານີ້ເນາະ. ດີວ່າຢູ່ ໃຊ້ໄມ້ເທົ້າຢູ່ບໍ່? ບໍ່ໄດ້ໃຊ້ນະ. ໂທດິນກັນຢູ່ບໍ່? ເພິ່ນຢາກຂັດແຂງໜ້ອຍໜຶ່ງ. ໂອ້ ໂອ້ ຍັງມີຂັດຢູ່ເນາະ. ມີເຫຼັກເດ້. ເຫຼັກເດ້. ຍາມໜາວ ຍາມໜາວ. ປີໜຶ່ງຜູ້ບໍ່ ເພິ່ນນັດເອົາອອກ. ໃຫ້ກະດູກຈອດກັນກ່ອນນະເນາະ. ໂດຍ. ຈອດກັນຄັກກ່ອນເດ້. ວ່າເກັ່ງຢູ່ໃດ໋ ທ່ານໝໍເພິ່ນກໍໄດ້ເນາະ. ເກັ່ງຢູ່ ເກັ່ງຢູ່ ຍອມຮັບວ່າເກັ່ງຢູ່ໃດ໋. ຄາວດຽວໜຶ່ງເຮົາເຂົ້າໄປຫ້ອງ ເພິ່ນກໍຈັບແຂ້ງຈັບຂາ ຈັບແຂ້ງຈັບຂາ ກໍເຮັດຫຍັງໃສ່ເຮົາ ເຮົາກໍນອນ. ອ້າຍ ບໍ່ຈັກທີມຫຍັງໄດ້ນະເນາະ. ໂອ້ຍ ໃນຄວາມຮູ້ສຶກຕອນນັ້ນນະ ຕອນເຈັບຕອນປວດນະ ໂອ້ຍ ບໍ່ໄດ້ຈັກອາຍ ແມ່ນບໍ່ເນາະ? ເຮົາກໍອາຍເດ້ເນາະ. ອາຍຢູ່ບໍ່? ເຫັນວ່າບໍ່ຈັກອາຍແລ້ວມັນເຈັບເນາະ. ທີ່ວ່າຢາກເອົາອອກ ເອົາອອກໃຫ້ແລ້ວເຈົ້າ. ໝໍເພິ່ນໝໍຜູ້ຊາຍຊະ. ໝໍຜູ້ບ່າວໃຫ້ມັນຈັກເນາະ. ໂດຍ. ໂດຍ. ນ້ອງເພິ່ນ ນ້ອງເພິ່ນອາຍນີ້ໄດ້ເນາະ. ໝໍແມ່ຍິງໄງເພິ່ນ ໜ້ອຍກໍມາຈັບມື ໜ້ອຍກໍມາຈັບຕີນ ໜ້ອຍກໍເອົາເຊືອກຜູກມືໄວ້. ໂອ້ຍ ກໍເຮັດຫຍັງໃສ່ເຮົາ. ພໍ້ມາເບິດແລ້ວນີ້ເນາະ. ໂດຍ. ໂອ້ຍ ກໍທໍລະມານແທ້ເນາະ ຢູ່ໂຮງໝໍນີ້ວ່າ. ໂອ້ ຊັ້ນໃຜກໍຊິຢາກໄປໂຮງໝໍເນາະ ຄັນບໍ່ເຈັບບໍ່ເປັນຄືວ່າແລ້ວ. ບ່າວ ຜູ້ໜຶ່ງເພິ່ນມາຈັບຫົວເລີຍ ຜູ້ໜຶ່ງກໍມາຈັບມືໄວ້. ຜູ້ໜຶ່ງເພິ່ນ ຜູ້ໜຶ່ງໄປມາໃສ່ສະໂລມໃຫ້ ແນມຖົງສະໂລມ ມີແຕ່ນ້ຳເກືອ. ອ້າວ. ໃສ່ຮອດສະໂລມ ເພາະວ່າເລືອດເຮົາຈາງເດ້ເນາະ. ສະໂລມນະ ຢູ່ນີ້ຖົງໜຶ່ງ ຢູ່ໂຮງໝໍນັ້ນຖົງໜຶ່ງ. ເອົາໆໆ ຊັ້ນພີ່ນ້ອງເອີຍເນາະ ມີແຕ່ຈັ່ງໃດກໍຄຸຍກັບທາງບ່າວສາລີພໍ່ຄຳຕໍ່ມາ. ໂດຍ. ໂດຍ ໂດຍ. ຊິລົງພຸ້ນຢູ່ບໍ່ນະ ນ້ອງຕຸກເຈົ້າ? ຍັງຊິລົງຢູ່ແນ່ເນາະ ລູກຢູ່ພຸ້ນເນາະ ແມ່ນບໍ່? ລົງແຫຼະ. ຄືວ່າແຫຼະ ຍັງບໍ່ໄດ້ເຫັນໜ້າລູກນ້ອງຕຸກຈ້ຳເນາະ. ເວົ້າງ່າຍໆ ກໍຢູ່ນີ້ນະ ມີແຕ່ອັນພໍ່ລາວ ແລ້ວກໍແມ່ລາວຫັ້ນເນາະ. ໂດຍ. ມາຢູ່ນີ້.